ກາງພື້ນປ່າອັນຂຽວຊະອຸ່ມຂອງອາຊີ, ຍັງມີສັດໂຕໃຫຍ່ຜູ້ງຽບສະຫງົບຊ່ອນໂຕຢູ່. ໝີດຳອາຊີ ຫຼື ໝີຄວາຍ ໂຕໃຫຍ່ອຸ້ຍລຸ້ຍ, ຂົນໜາສີດຳ, ຫາງສັ້ນ, ຫູມົນ. ລັກສະນະເດັ່ນແມ່ນມີຂົນສີຂາວທີ່ເປັນຮູບຕົວວີຢູ່ໜ້າເອິກ. ຂະໜາດລຳຕົວຍາວ 120 ເຖິງ 150 ຊັງຕີແມັດ, ແຕ່ວ່າມີຫາງພຽງແຕ່ 6 ເຖິງ 10 ເຊັນເທົ່ານັ້ນ. ນ້ຳໜັກໂຕໃຫຍ່ເຕັມໄວປະມານ 150 ເຖິງ 200 ກິໂລ. ພວກເຂົາໃຊ້ຊີວິດສ່ວນຫຼາຍຢູ່ເທິງຕົ້ນໄມ້ ແລະ ອອກຫາກິນຍາມຄ່ຳຄືນ. ອາຫານຂອງພວກເຂົາມີຫຼາກຫຼາຍ, ຕັ້ງແຕ່ໝາກໄມ້, ນ້ຳເຜິ້ງ, ຮວງນ້ຳເຜິ້ງ, ແມງໄມ້, ຍອດໄມ້ອ່ອນຕ່າງໆ. ປັດຈຸບັນໝີດຳອາຊີຖືກຈັດໃຫ້ເປັນສັດໃກ້ສູນພັນ. ສະນັ້ນເຮົາທຸກຄົນມີສ່ວນສຳຄັນໃນການຊ່ວຍໃຫ້ພວກເຂົາຢູ່ໃນພື້ນປ່ານີ້ອີກຕໍ່ໄປໄດ້ສະເໝີ.